ມາຊົມວິວບັນຍາກາດເນາະ ຢູ່ບ້ານນອກ ຢູ່ແຄມນາ ບັນຍາກາດປະມານນີ້ເນາະ. ພໍດີວ່າເອົາເກືອມາໃຫ້ງົວກິນເນາະ ມາລ້ຽງງົວ. ອັນນີ້ກໍຊິເປັນທາງໃໝ່ເນາະ ຢູ່ບ້ານຫ້ວຍທອງ ເຂົາເຈົ້າກໍຊິຕັດໄປທາງປ່າເນາະ. ຢູ່ພາຍໃນບ້ານນີ້ຄືວ່າມັນແຄບເນາະ ກໍເລີຍບໍ່ໄດ້ເຂົ້າມາເນາະ ບໍ່ໄດ້ໃຫ້ລົດເຂົາເບີກແປງທາງໃໝ່ເນາະ ໃຫ້ເຂົາຕັດມາທາງນີ້. ອັນນີ້ກໍຊິເປັນທົ່ງນາເນາະ ແລ້ວກໍຕິດບ້ານເນາະ ລ້ຽງງົວລ້ຽງຄວາຍກໍຢູ່ແຖວນີ້ແຫຼະເນາະ ບໍ່ໄດ້ໄປໄກ. ອັນລ້ອມຮົ້ວນີ້ກໍເປັນສັກກ້າເນາະ ສັກກ້າເຂົາເຈົ້າ ເຂົາເຈົ້າສັກແລ້ວ ແຕ່ບໍ່ມີຝົນຈັກເທື່ອເນາະ ບໍ່ເຫັນເຂົ້າຂຶ້ນເທື່ອ. ສັກມາກໍ ຕັ້ງແຕ່ສັກແລ້ວກໍແດດຮ້ອນໆເນາະ ບໍ່ຮູ້ວ່າປີນີ້ມັນຊິໄດ້ກິນເຂົ້າບໍ່ເນາະ ບໍ່ມີຝົນຫຍັງເລີຍເນາະ ບໍ່ມີຝົນຕົກມາກໍບໍ່ໄດ້ໄຖນາປູກເຂົ້າແລ້ວເນາະ. ບັນຍາກາດ ອັນນີ້ກໍຢູ່ເຮືອນຕູບນ້ອຍໆເນາະ ນຳສາລີຫຼິ້ນເກມໂມບາຍຢູ່ນີ້ ເຝົ້າຖຽງນາ ແລ້ວກໍເບິ່ງສວນຕົ້ນກ້າຫັ້ນເນາະ. ເຂົາເຈົ້າມາເບິ່ງ ຢ້ານໄກ່ເຂົ້າໄປເຂ່ຍໄປກິນກ້າເນາະ ເຂົາເຈົ້າຫາກະສັກແລ້ວສີ່ຫ້າມື້ນີ້ເນາະ. ອັນນີ້ເປັນບັນຍາກາດເນາະ ງົວກະກິນຫຍ້າກິນນ້ຳແລ້ວເນາະ ຕອນແລງກະ ຊິເຈົ້າວ່າຂ້ອຍມີງົວຈັກໂຕເນາະ ຜູ້ໃດກໍລອງເບິ່ງເນາະ ງົວຫຼາຍໂຕສ່ຳນີ້. ທາຍຖືກເຕີມບັດໃຫ້ 10,000 ກີບເນາະ. ອັນນີ້ກໍມາເບິ່ງງົວຄົນດຽວເນາະ ເພາະວ່າແມ່ກັບນ້ອງບໍ່ໄດ້ຢູ່ເຮືອນເນາະ ເຂົາເຈົ້າໄປຫຼິ້ນຄຳຢູ່ແຄມຂອງເນາະ. ອັນນັ້ນກໍຊິເປັນເຮືອນກະຕູບນ້ອຍໆ ເຮັດໜອງປາເນາະ ຂອງອ້າຍພົງ ອ້າຍເພັດເພິ່ນເນາະ. ອັນນັ້ນກໍຊິເປັນທາງຍອດນ້ຳຫ້ວຍຜີເນາະ. ອັນນີ້ກໍຈະເປັນຍອດທີ່ເຂົາເຈົ້າເຮັດນ້ຳກິນ ຫຼືວ່ານ້ຳອາບຢູ່ພາຍໃນບ້ານຫ້ວຍທອງເຮົາເນາະ ສຳລັບບ້ານຂຸມໃຕ້ເນາະ. ອີກຫຼາຍປີກໍຊິພັດທະນາແລ້ວເນາະ ເສັ້ນທາງນີ້ມັນຊິໄດ້ປູຢາງໄປໝົດເນາະ. ຕັ້ງແຕ່ເສັ້ນທາງອັນນີ້ລົງໄປຮອດປາກທານີ້ ເຂົາເຈົ້າຊິປູຢາງໄປຈົນຮອດປາກທາພຸ້ນແຫຼະເນາະ ພຸ້ນຈົນສຸດແມ່ນ້ຳຂອງພຸ້ນແຫຼະ. ເຂົາເຈົ້າຈະແປງທາງມາໃໝ່ຕົງນີ້ເນາະ ເຫັນເຂົາເຈົ້າຂຸດມາໃໝ່ ແລ້ວກໍເລີ່ມຈົກດິນຈົກຊາຍມາເນາະ. ເຂົາເຈົ້າກໍເອົາມາປູທາງໄວ້ເນາະ ເຂົາເຈົ້າວ່າຊິເຮັດທາງສາມຊັ້ນເນາະ ເຮັດເສັ້ນທາງຢາງມະຕອຍເນາະ ເຂົາເຈົ້າກໍຊິປູໄວ້ນະ. ງົວນີ້ກໍມາກິນນ້ຳບ່ອນນີ້ແຫຼະເນາະ ນ້ຳບວກທີ່ເຂົາເຈົ້າ ຕອນຊ່ວງຝົນຕົກມາແລ້ວມັນຄ້າງໄວ້ເນາະ. ອັນນີ້ຄິດວ່າຖ້າມີງົວຫຼາຍປານນີ້ເນາະ ກໍຊິຂາຍເນາະ ເອົາໄປເຮັດຢາງ ເຮັດສວນຢາງ.